ເຕ້ຍມານີ້. ໂອເຄ ສະບາຍດີເນາະ ສຳລັບ EP ນີ້ກໍເປັນ EP ທີ 93 ເນາະ. ດຽວນີ້ຈະມາອັບເດດໂຕ Dragon Zap ເນາະ ເນື່ອງຈາກຊ່ວງນີ້ Airdrop ກໍຍັງບໍ່ໃຫ້ມີໂຕໃດທີ່ວ່າຈະເຂົ້າຕະຫຼາດເທື່ອເນາະ. ເນື່ອງຈາກໂຕນີ້ເອງກໍຕິດພາລະກິດ ໂຕນີ້ເອງກໍເຮັດວຽກປະຈຳເນາະ ກໍເລີຍຖິ້ມຊ່ວງຫ່າງໃນການເຮັດຄລິບໄປເນາະ ກໍເລີຍມາອັບເດດໂຕ Dragon Land ເນາະ. ໂຕ Dragon Land ໂຕນີ້ເຮັດຄລິບໄວ້ທີ່ EP ທີ 86 ເນາະ ສຳລັບເຈາະເລິກເບື້ອງຕົ້ນຂອງ Dragon Land ແມ່ນຫຍັງເນາະ ແລ້ວກໍວິທີເຮັດ ແລ້ວກໍກ່ຽວກັບເບື້ອງຫຼັງຂອງ Dragon Land ເນາະ. ເຂົາເຈົ້າເປັນເກມກາດເນາະ ເປັນເກມຮູບແບບ NFT ເນາະ ສຳລັບ Dragon Land ເນາະ. ປັດຈຸບັນນີ້ກໍ Airdrop ກໍຍັງດຳເນີນການຢູ່ເນາະ ສຳລັບ Dragon Land ກໍຜູ້ໃດຈະເຂົ້າມາຮ່ວມ ກໍດຽວນີ້ຈະປັກລິງໄວ້ໃຫ້ເນາະ. ດຽວເຮົາເບິ່ງໜ້າຕາຄ່າວໆກ່ອນເນາະ. ເນື່ອງຈາກປັດຈຸບັນ Dragon Land ເນາະ ເຂົາເຈົ້າອັບເດດເປັນ ເຮົາຈະສາມາດແຕະຄະແນນໄດ້ແຕ່ເທື່ອດຽວເນາະ. ປົກກະຕິຈະຢູ່ທີ່ສາມເທື່ອເນາະ ປັດຈຸບັນນີ້ກໍເຮັດໄດ້ ແຕະໄດ້ແຕ່ເທື່ອດຽວເນາະ. ເຮົາຈະໄປເນັ້ນຕົວໃນການເອົາຫຼິ້ນເກມເອົາເນາະ ໄປເນັ້ນຕົວເອົາກາດໄປຕໍ່ສູ້ກັບຄົນໃນຄອມມູນິຕີເອົາເນາະ ເພື່ອຈະເກັບເອົາຄະແນນເນາະ. ຫຼັກການການເຮັດສຳລັບ Airdrop ຕົວນີ້ກໍ ເຮົາມາອັບຕົວມັງກອນເນາະ ຕົວມັງກອນ ເພື່ອທີ່ວ່າໃຫ້ຟາມເຮົາມັນໃຫຍ່ຂຶ້ນເນາະ. ແລ້ວເອົາຄະແນນຕົວ ສັງເກດເບິ່ງເມົາຂອງນີ້ເນາະ ເຮົາເອົາຄະແນນຊຸດນີ້ເນາະ ເພື່ອໄປຊື້ກາດ ຊື້ກາດແລ້ວເອົາກາດເຮົານີ້ໄປຕໍ່ສູ້ກັບຄູ່ຕໍ່ສູ້ເນາະ. ດຽວນີ້ຈະເຮັດໄປນຳເນາະ ເປັນຕົວຢ່າງໃຫ້ເບິ່ງເນາະ. ຂອງນີ້ອັບຢູ່ທີ່ເລເວລທີ 9 ເນາະ ເຕັມທີ່ກະຢູ່ທີ່ເລເວລ 12 ເນາະ ເປັນມັງກອນຕົວສີດຳເນາະ. ເຮົາເລີ່ມຕົ້ນມັນກໍຈະເປັນໄຂ່ກ່ອນເນາະ ຖ້າຜູ້ໃດເຮັດໃໝ່ໆ ມັນກໍຈະເປັນໄຂ່ກ່ອນ. ຫຼັງຈາກເປັນໄຂ່ມັນແຕກອອກມາກໍເປັນເລເວລ 1 ເລເວລ 2 ອັບຂຶ້ນມາເລື້ອຍໆເນາະ. ການຟາມເຮົາຈະ ມັນຂຶ້ນກັບເລເວລເຮົາຟາມເນາະ. ຖ້າວ່າມັງກອນເຮົາໃຫຍ່ຂຶ້ນ ມັນກໍຈະໄດ້ຄະແນນຫຼາຍຂຶ້ນ. ຄະແນນຊຸດນີ້ເຮົາຈະເອົາໄປໃຊ້ຊື້ກາດ. ກາດຕົວນີ້ມັນເປັນຂອງເຮົາເອງເນາະ ມັນເປັນ NFT. ຖ້າວ່າເຮົາຄອບຄອງກາດຕົວນີ້ ເຮົາກໍສາມາດເອົາໄປຂາຍໄດ້ ໄປຊື້ຂາຍໄດ້ເນາະ ສຳລັບກາດຮູບແບບ NFT ເນາະ. ດຽວນີ້ຈະເຮັດໄປນຳເລີຍເນາະ. ຂອງນີ້ເອງອັບຢູ່ທີ່ເລເວລ 9 ເນາະ ແລ້ວກະຕົວແຕະເອງຢູ່ທີ່ບວກ 66 ເນາະ. ຫຼັກການເຮັດງ່າຍໆເນາະ ເຮົາອັບຕົວມັງກອນເພື່ອໃຫ້ມັນຟາມໄດ້ຄະແນນຫຼາຍຂຶ້ນ ແລ້ວເຮົາກະຈະເອົາມາອັບຕົວແຕະ ແລ້ວກະເອົາຄະແນນນີ້ໄປຊື້ກາດເນາະ. ກາດຕົວນີ້ມັນຈະເປັນ NFT ເນາະ ແລ້ວກະໃຊ້ກາດນັ້ນໄປຕໍ່ສູ້. ສ່ວນສຳຄັນໃນຫົວຂໍ້ຕົວນີ້ກະຄືຕົວ Dragon Land ນີ້ ເຂົາເຈົ້າອັບເດດໃໝ່ເນາະ ກະຄືເຮົາສາມາດແຕະໄດ້ແຕ່ເທື່ອດຽວ. ຈະເນັ້ນໄປທີ່ການຕໍ່ສູ້ເນາະ ໄປເນັ້ນໄປທີ່ເອົາກາດນະໄປຕໍ່ສູ້ກັບຄູ່ຕໍ່ສູ້ເນາະ ມັນກໍຈະໄດ້ຄະແນນເພີ່ມຂຶ້ນ ແລ້ວກໍຈະໄດ້ເພັດເນາະ. ເຮົາກໍສາມາດປົດລັອກກາດໄດ້ພ້ອມ. ດຽວນີ້ຈະເຮັດເປັນຕົວຢ່າງໃຫ້ເບິ່ງເລີຍເນາະ. ສຳລັບຜູ້ທີ່ຈະເຂົ້າຮ່ວມ ດຽວນີ້ຈະແປະລິງໄວ້ໃຫ້ເນາະ. ສຳລັບ Dragon Land ເຮັດຟຣີໄດ້ເນາະ ສາຍຟຣີກໍເຮັດໄດ້ເນາະ ຫຼືວ່າຖ້າຈະລົງທຶນກໍໄດ້ເນາະ ເອົາເງິນເອົາໄປຊື້ເພັດ ແລ້ວກໍເພື່ອທີ່ເອົາເພັດນະມາຊື້ກາດເນາະ. ຖ້າເຮົາເຕີມເງິນ ເຮົາກໍຈະໃຫຍ່ໄວແດ່ໜ້ອຍໜຶ່ງເນາະ. ຖ້າວ່າສາຍຟຣີເຮົາກໍເຮັດໄດ້ເນາະ ເຮັດໄດ້ຕັ້ງແຕ່ຫັ້ນ ໃຊ້ເວລາ ຈະໃຊ້ເວລາຫຼາຍກວ່າຄົນທີ່ວ່າເຂົາເຈົ້າເຕີມເງິນ ກໍເຮັດໄດ້ນັ້ນແຫຼະເນາະ. ຖ້າວ່າຟາມເຮົາໃຫຍ່ຂຶ້ນ ແລ້ວກໍມັນກໍຈະໄດ້ຄະແນນຫຼາຍຂຶ້ນ ແລ້ວກໍສາມາດເອົາໄປຊື້ກາດໄດ້. ສຳລັບ Airdrop ຖ້າວ່າຕົວ Dragon Land ຖ້າວ່າເຈາະເຂົ້າຕະຫຼາດ ດຽວນີ້ຈະເຮັດຄລິບລົງອີກຕ່າງຫາກເນາະ. ໃນສຳລັບຄລິບນີ້ ເປັນຕົວອັບເດດກ່ອນເນາະ ອັບເດດວ່າມັນໄປຮອດໃສແລ້ວເນາະ. ແລ້ວກໍຕົວນີ້ກໍເປັນຕົວໜຶ່ງເນາະທີ່ຄ່ອນຂ້າງໜ້າສົນໃຈເນາະ ໃນໂລກຂອງເກມເອງກໍ ເກມທີ່ວ່າເປັນບລັອກເຊນນີ້ກໍຄ່ອນຂ້າງຈະເປັນທີ່ນິຍົມເນາະ ເພາະວ່າມັນເຮັດງ່າຍ ແລ້ວກໍຄ່ອນຂ້າງເປັນທີ່ນິຍົມເນາະ ຕົວເກມໃນໂລກຂອງຄຣິບໂຕກໍເຊັ່ນດຽວກັນ. ສຳລັບມືຖືເອງກໍເຮັດໄດ້ເນາະ ມືຖືກໍຄ່ອນຂ້າງຈະໄວກວ່າເນາະ ເພາະວ່າເຮົາສາມາດໃຊ້ນິ້ວແຕະຄວບໄປໄດ້ເນາະ ກໍຈະແຕະໄດ້ໄວກວ່ານີ້ເນາະ. ຫຼັກການທີ່ວ່າສຳລັບ Airdrop ຕົວນີ້ກໍຫຼັກການກໍມາແຕະຫຼຽນເນາະ ແລ້ວກໍ ເຮົາມາລັອກອິນເນາະ ລັອກອິນໃນໜ້າເທັກ ແລ້ວກະຕິດຕາມສາວຣັດເຊຍເນາະ. ລາວເປັນ ໜ້າຈະເປັນຄອມມູນິຕີ ຫຼືວ່າໜ້າຈະເປັນຫຸ້ນສ່ວນ ຫຼືເປັນອີ່ຫຍັງຈັກຢ່າງນະ. ໄປຕິດຕາມລາວຢູ່ທະວິດເຕີເນາະ. ໄປຕິດຕາມລາວ ເຮົາກໍຈະໄດ້ເພັດ ແລ້ວກະເປັນໜ້າພາລະກິດຂອງເຮົານັ້ນແຫຼະເນາະ. ກໍຕ້ອງໄດ້ໄປຕິດຕາມລາວ ເພື່ອທີ່ວ່າເປີເຊັນທີ່ເຮົາໄດ້ແອດຣອບມາ ມັນກໍຈະສູງຂຶ້ນເນາະ. ມາຕິດຕາມລາວເນາະ ຫຼືວ່າຣີທະວິດລາວເນາະ. ສຳລັບໂຊເຟຍເນາະ ເຮົາມາຕິດຕາມລາວຢູ່ທະວິດເຕີເດີ. ຫຼັງຈາກນັ້ນກະ ເຮົາກໍຈະໄດ້ເພັດເນາະ. ແຕ່ລະມື້ເຮົາກໍເຂົ້າໄປເບິ່ງທະວິດລາວນະເນາະ. ລາວອາດຈະໂພສ ຫຼືວ່າອາດຈະໂພສຂໍ້ມູນໃໝ່ໆ ເຮົາກໍໄປຕິດຕາມເນາະວ່າ ດຣາກອນແລນນີ້ມັນໄປຮອດໃສແລ້ວເນາະ. ແລ້ວກໍມາລັອກອິນເນາະ ແຕ່ລະມື້ເນາະ. ຫຼັກການງ່າຍໆເນາະ. ໃນສ່ວນສຳຄັນກໍຄືເຮົາອັບເລເວວໂຕມັງກອນເນາະ. ໂຕນີ້ອັບຢູ່ເລເວວ 9 ຖ້າວ່າເລເວວ 12 ນີ້ກໍຄືສູງສຸດເນາະ. ຖ້າເຮົາອັບເລເວວມັນສູງສ່ຳໃດ ມັນກໍຈະຟາມຫຼຽນໃຫ້ເຮົາໄດ້ຫຼາຍຂຶ້ນເນາະ. ສັງເກດເບິ່ງໂຕຟາມອັດຕະໂນມັດເນາະ. ໃນສ່ວນໂຕນີ້ເນາະ ເລເວວເຮົາສູງ ມັນກໍຈະໄດ້ຄະແນນຫຼາຍຂຶ້ນ. ຄະແນນໂຕນີ້ເຮົາຈະໄປໃຊ້ມາຊື້ກາດຊຸດນີ້ເນາະ. ກາດຊຸດນີ້ມັນເປັນ NFT ເນາະ ກໍຈະເປັນຂອງເຮົາເອງເນາະ ຖ້າວ່າເຮົາຊື້ແລ້ວເນາະ. ໂຕຂອງນີ້ເອງກະ ຊຸດກາດຂອງນີ້ຢູ່ທີ່ປະມານເຈັດກາດເນາະ ຂອງນີ້ໃຊ້ຢູ່ເນາະ. ດຽວນີ້ຈະເປີດເປັນຕົວຢ່າງໃຫ້ເບິ່ງເນາະ. ກາດຂອງນີ້ເອງໃຊ້ຢູ່ທີ່ ສອງ ສາມ ສີ່ ຫ້າ ຫົກ ຫົກກາດເນາະ ເຕັມ. ຊຸດຂ້າງລຸ່ມນີ້ກໍຈະເປັນໄອເທັມເນາະ ເປັນຊຸດດາບ ແລ້ວກະຊຸດໄອເທັມ. ໂຕນີ້ຍັງບໍ່ທັນໄດ້ເທື່ອເນາະ ໄອເທັມຄ່ອນຂ້າງຈະລາຄາແພງເນາະ ແພງ ແລ້ວກະສຳຄັນມັນກໍໄດ້ໃຊ້ເປັນພ້ອມເນາະ. ເຮົາຄ່ອຍປົດໄປເປັນລຳດັບເນາະ. ຫຼັກການສຳຄັນເລືອກເອົາກາດທີ່ວ່າມັນຖືກ ແລ້ວກະມັນປົດລັອກໄດ້ໄວເນາະ ເພື່ອທີ່ວ່າເຮົາຈະມີກາດໄປຕໍ່ສູ້ເນາະ. ເຮົາມີກາດໄປຕໍ່ສູ້ ເຮົາກໍຈະ ແລ້ວກະເມືອງເຮົາມັນຈະເຕີບໂຕໄວເນາະ ຫຼັກການຂອງການເຮັດແອດຣອບຊຸດນີ້ເນາະ. ໂຕນີ້ປົດໄດ້ຢູ່ເຈັດກາດເນາະ ແຕ່ວ່າໃສ່ໄດ້ຫົກກາດເຕັມທີ່ເນາະ. ເຮົາເລືອກໂຕທີ່ມັນເກັ່ງຫັ້ນແຫຼະເນາະ ແລ້ວເຮົາເອົາກາດໄປຕໍ່ສູ້ເນາະ. ດຽວນີ້ເຮັດເປັນຕົວຢ່າງເລີຍເນາະ. ສຳລັບໂຕດຣາກອນແລນແມ່ນຫຍັງ ແລ້ວກະເບື້ອງຫຼັງ ຫຼັງບ້ານເຂົາເຈົ້າແມ່ນຫຍັງ ຢູ່ EP 18 16 ໂຕນີ້ໄດ້ເຮັດຄລິບລົງໄວ້ແລ້ວເນາະ. ຖ້າຜູ້ໃດຈະເຂົ້າໄປເບິ່ງກະຢູ່ທີ່ EP 18 16 ເນາະ ສຳລັບດຣາກອນແລນ ຈະເປັນການເຈາະເລິກເບື້ອງຕົ້ນເນາະວ່າ ໂຕດຣາກອນແລນນີ້ແມ່ນຫຍັງ ແລ້ວກະກ່ຽວກັບລະບົບຫຼັງບ້ານເຂົາເຈົ້ານັ້ນແຫຼະເນາະ. ການຕໍ່ສູ້ນີ້ມັນຈະສຸ່ມເນາະ ມັນຈະສຸ່ມ ຖ້າວ່າເຮົາໄປເຈີຄູ່ຕໍ່ສູ້ທີ່ວ່າເຂົາເຈົ້າມີກາດທີ່ເກັ່ງກວ່າ ເຮົາກໍຈະແພ້ເນາະ. ໃນກໍລະນີນີ້ກໍແພ້ເຂົາເຈົ້າເນາະ. ຖ້າວ່າໄປເຈີຄູ່ຕໍ່ສູ້ທີ່ເຂົາເຈົ້າມີກາດໜ້ອຍກວ່າ ຫຼືວ່າກາດທີ່ວ່າເລເວວອ່ອນກວ່າເຮົາ ເຮົາກໍຈະຊະນະ ປະມານນັ້ນເນາະ. ມັນຈະສຸ່ມ ຫຼັກການມັນຈະສຸ່ມໄປເລື້ອຍ. ການໄຕ່ລະດັບແຣງຄືກັນເນາະ ຖ້າແຣງເຮົາຢູ່ສູງ ເຮົາກໍຈະໄດ້ຄະແນນ ແລ້ວກໍໄດ້ໄອເທັມນັ້ນສູງຂຶ້ນເນາະ. ລິມິດການຕໍ່ສູ້ ແຕ່ລະມື້ເຂົາເຈົ້າຈະໃຫ້ເປັນຄ່າໄຟຟ້າເນາະ ປະມານຢູ່ທີ່ ຖ້າຈື່ບໍ່ຜິດໜ້າຈະ 10 ເທື່ອ ຫຼືປະມານ 15 ເທື່ອເນາະ ໃນການຕໍ່ສູ້. ແລ້ວກະມັນຈະຄູລດາວໃໝ່ ຫຼັງຈາກຄະແນນໂຕໄຟຟ້ານີ້ເຮົາໝົດເນາະ ມັນຈະຄູລດາວໃໝ່. ຖ້າຜູ້ໃດເຂົ້າມາດຸເຮັດ ຖ້າຜູ້ໃດດຸເຮັດກໍຈະໃຫຍ່ໄວເນາະ ກໍຈະເຕີບໂຕໄດ້ໄວ ສຳລັບໂຕດຣາກອນ. ເອີ ມາເຈີແຕ່ຜູ້ເກັ່ງໆເນາະ. ເກມທີສາມເນາະ. ໜ້າຈະຊະນະເນາະ ສຳລັບເກມ. ສັງເກດເບິ່ງແຣງເນາະ ມັນຈະໄຕ່ແຣງຂຶ້ນໄປເນາະ. ໂຕນີ້ໄດ້ກ່ອງເນາະ ກໍຈະປົດກ່ອງໜຶ່ງມາຈະເປັນຄະແນນ ແລ້ວກະເປັນເພັດ ແລ້ວກະເປັນກາດ ເປັນກາດທີ່ວ່າປົດລັອກໄດ້ເນາະ. ດຽວນີ້ເຮັດເປັນຕົວຢ່າງໃຫ້ເບິ່ງເນາະ. ໃນສ່ວນການຊື້ກາດ ດຽວນີ້ຊື້ເປັນຕົວຢ່າງໃຫ້ເບິ່ງ ເຮົາມາເນັ້ນໄປທີ່ໂຕທີ່ວ່າມັນອັນນ່າ ມັນປົດລັອກໜ້ອຍເນາະ. ສຳລັບຜູ້ທີ່ຈະເຂົ້າຮ່ວມ ຫຼືວ່າຜູ້ທີ່ເລີ່ມຕົ້ນໃໝ່ ນີ້ແນະນຳໃຫ້ເປັນ ເຮົາສັງເກດມາຂ້າງຫຼັງມານີ້ເນາະ ໂຕນີ້ປົດລັອກຢູ່ທີ່ 10 ເນາະ ໂຕນີ້ຢູ່ 15 ມັນມີໂຕທີ່ວ່າ 5 ແລ້ວກໍ 7 ເນາະ. ເຮົາປົດລັອກໂຕເລີ່ມຈາກ 5 ນັ້ນໄປສາກ່ອນເນາະ ເພື່ອທີ່ວ່າເຮົາໄດ້ກາດມາ ເພື່ອທີ່ເອົາກາດນັ້ນໄປຕໍ່ສູ້ເນາະ ແລ້ວກໍເຮົາຈະໄດ້ຄະແນນຊຸດນັ້ນມາ ແລ້ວກໍມາຊື້ກາດເພີ່ມອີກເນາະ. ນັ້ນກໍເປັນຫຼັກການໃນການເຮັດເນາະ. ຢ່າງເຊັ່ນກໍລະນີ ໂຕນີ້ຈະຊື້ໃຫ້ເບິ່ງເປັນຕົວຢ່າງເນາະ ລາຄາມັນຈະເພີ່ມຂຶ້ນຢູ່ຕະຫຼອດ. ອັນນີ້ ປັດຈຸບັນນີ້ຢູ່ 3000 ເນາະ ຫຼັງຈາກເຮົາຊື້ປຸບ ມັນກໍຈະເພີ່ມຂຶ້ນຕະຫຼອດເນາະ ປົດລັອກຢູ່ທີ່ 10 ເນາະ. ບາງກາດມັນກໍຈະໃຫ້ເຮົາໃຊ້ເພັດຊື້ພ້ອມເນາະ. ໃນສ່ວນທີ່ວ່າເຂົ້າຮ່ວມໃໝ່ ເຮົາກະຈະເນັ້ນນະ ຢ່າງເຊັ່ນໂຕນີ້ເນາະ ຈະໃຊ້ເພັດຢູ່ 30 ເນາະ. ໂຕນີ້ເອງກະ ເພັດໂຕນີ້ເອງກະຍັງບໍ່ພໍເນາະ ນີ້ກະຈະປົດລັອກສ່ຳນີ້ກ່ອນເນາະ. ໂຕເພັດເອງເຮົາກະຫາໄດ້ຈາກການລັອກອິນເນາະ ຫຼືວ່າຊື້ມາກະໄດ້ເນາະ ຫຼືວ່າເຮົາລັອກອິນເປັນປະຈຳ ແລ້ວກະໄປຕິດຕາມຜູ້ສາວຣັດເຊຍນັ້ນແຫຼະເນາະ. ທີນີ້ແນະນຳໃຫ້ຟັງນັ້ນແຫຼະເນາະ ເພາະວ່າລາວຈະໂພສຢູ່ຄູ່ມື້ດອກ ເຮົາໄປຕິດຕາມລາວ ເຮົາກໍຈະໄດ້ຢູ່ ແຕ່ລະມື້ເຮົາຈະໄດ້ຢູ່ເພັດ 3 ເພັດເນາະ ສຳລັບໄປຣີທະວິດລາວ ຫຼືວ່າໄປຕິດຕາມລາວ ປະມານນັ້ນເນາະ. ສຳລັບ EP ນີ້ກໍມີປະມານນີ້ເນາະ ມາອັບເດດໂຕດຣາກອນແລນ. ແລ້ວນີ້ຈະແນະນຳ exchange ເນາະ ສຳລັບຜູ້ທີ່ຈະຊື້ຂາຍ ຫຼືວ່າແລກປ່ຽນສະກຸນເງິນດິຈິຕອນ ຫຼືວ່າ cryptocurrency ນີ້ແນະນຳໃຫ້ເປັນ Selex.io ເນາະ ເປັນ exchange ໃໝ່ເນາະ ແລ້ວກະເພິ່ນມີ airdrop ພ້ອມເດີ airdrop ພ້ອມ. ປັດຈຸບັນນີ້ airdrop ຍັງມີຢູ່ເນາະ ຜູ້ໃດຈະເຂົ້າຮ່ວມ ຫຼືວ່າຈະໄປຈອຍ exchange ເພິ່ນກໍໄດ້ເນາະ. Exchange ເພິ່ນຈະເນັ້ນໄປທີ່ຫຼຽນໃໝ່ ແນ່ນອນແຫຼະ 10 ອັນດັບແລກ ເປັນ Bitcoin Ethereum ຫຼືວ່າ XRP 10 ອັນດັບແລກມີແນ່ນອນເນາະ ສຳລັບ exchange ໂຕນີ້ເນາະ. ແລ້ວກະເພິ່ນຈະເອົາຫຼຽນໃໝ່ທີ່ວ່າເປີດໂຕຢູ່ Telegram ນີ້ເນາະ ເຂົ້າໄປ list ໃນຫັ້ນເນາະ ໂດຍຜ່ານການໂຫວດ. ດຽວນີ້ຈະແປະລິງໄວ້ໃຫ້ເນາະ ສຳລັບ Selex.io ເນາະ. ເທຣດ ຫຼືວ່າແລກປ່ຽນ ໂຕນີ້ເອງກໍເຄີຍໄປແລກປ່ຽນເນາະໃນຫັ້ນ ໂຕນີ້ໄປຊື້ທອນໃນຫັ້ນເນາະ ແລ້ວກະຝາກກິນດອກໄດ້ຄືກັນເນາະ ສຳລັບ USDT ຫຼືວ່າ Bitcoin Ethereum USDT ກໍຢູ່ທີ່ 5% 8% ຕໍ່ປີນັ້ນແຫຼະເນາະ ຄືກັນກັບ exchange ທົ່ວໄປ ຄ້າຍກັນເນາະ. ເປັນຮູບພໍ່ໃຫຍ່ເຫຍີນນີ້ແຫຼະເນາະ ໜ້າຈະເປັນພຣີເຊັນເຕີໃຫ້ກັບ exchange ໂຕນີ້ເນາະ. ຟັງຊັນກະຄ້າຍຄຶງກັນເນາະ ເພິ່ນກໍມີກະເປົາເວັບ 3 ເປັນກະເປົາຂອງເຂົາເຈົ້າຕ່າງຫາກເນາະ ແລ້ວກໍມີໂທເຄັນເອງເນາະ ເປັນ exchange ໃໝ່ເນາະ. ຢ້ຳວ່າເປັນ exchange ໃໝ່ນີ້ຂໍແນະນຳເນາະ ແລ້ວກະນີ້ຈະແປະລິງໄວ້ໃຫ້ເນາະ ສຳລັບ airdrop ສຳລັບ airdrop ເນາະ ສຳລັບ airdrop ຂອງ Selex.io ດຽວນີ້ຈະໃຫ້ airdrop ໄປພ້ອມເນາະ ຈະແນະນຳໄປ airdrop ໄປພ້ອມ ຈະເປັນໂຕນີ້ເນາະ Read Today ແທັບແອັບນີ້ເນາະ ກໍສາມາດມາເຮັດ airdrop ມາຈອຍ airdrop ນຳໂຕ Selex ນີ້ໄດ້ເນາະ. ປັດຈຸບັນນີ້ກໍຍັງດຳເນີນການຢູ່ເນາະ ໂຕນີ້ເອງກໍເຮັດ airdrop ຂອງເຂົາເຈົ້າໄປນຳ ແລ້ວກໍລົງທະບຽນ exchange ໄປນຳ. ເນື່ອງຈາກໂຕນີ້ເຮັດ airdrop ເນາະ ກໍເລີຍຕ້ອງໄດ້ລົງທະບຽນຢູ່ຫຼາຍ exchange ເນື່ອງຈາກວ່າຫຼຽນເອງກໍ ບາງໂທເຄັນເອງກໍມີຢູ່ໃນ exchange ໜຶ່ງ ບາງໂທເຄັນກໍຈະບໍ່ມີເນາະ. ຖ້າວ່າເຮົາຈະຕິດຕາມ airdrop ຫຼືວ່າ airdrop ນັ້ນມັນຢູ່ exchange ໃດ ເຮົາກໍຕ້ອງໄດ້ໄປລົງທະບຽນໄວ້ເນາະ. ນີ້ກໍໃຊ້ຢູ່ຫຼາຍ exchange ເນາະ ຫຼັກໆນີ້ກໍໃຊ້ເປັນ Binance ເນາະ ແລ້ວກໍໃນສ່ວນແລກປ່ຽນເປັນເງິນສົດນີ້ກໍໃຊ້ເປັນ Bitkub ເນາະ ເປັນ exchange ຂອງໄທທີ່ນີ້ໃຊ້ງານຢູ່ເນາະ. OKX ເອງນີ້ກໍໃຊ້ເນາະ ແລ້ວກໍ Gate.io KuCoin ນີ້ກະໃຊ້ເນາະ ນີ້ກະລົງທະບຽນໄວ້ຢູ່ ເນື່ອງຈາກໂຕນີ້ເຮັດ Airdrop ນັ້ນແຫຼະເນາະ ກະເລີຍໄດ້ລົງທະບຽນໄວ້ຫຼາຍ exchange. ສຳລັບ EP ນີ້ ດຽວນີ້ແນະນຳໃຫ້ເປັນ Select.io ເນາະ ແລ້ວກະ Airdrop ຂອງເຂົາເຈົ້າເນາະ ແລ້ວການກະເປັນການຟາມອັດຕະໂນມັດ ແລ້ວກະເປັນການແຕະຄືກັນເນາະ ໃນສະໄຕຂອງຫຼຽນໃນ Telegram ນັ້ນແຫຼະເນາະ ກະເປັນການແຕະ ແລ້ວກະຫຼິ້ນເກມເນາະ ເປັນໝູນວົງລໍ້ ແຕ່ລະມື້ຈະໝູນໄດ້ຢູ່ສາມເທື່ອ ແລ້ວກະໂຕປິ່ນສະລັອດໄດ້ຢູ່ສາມເທື່ອເນາະ ແຕ່ລະມື້ ແລ້ວກະເບິ່ງໂຄສະນາເທື່ອໜຶ່ງ ໃນການເຮັດ Airdrop ຂອງ Lisk ເນາະ. ແລ້ວກະຢ່າລືມໄປລົງທະບຽນ Select.io ໄວ້ເນາະ ເພາະວ່າເຂົາເຈົ້າຜູກກັນຢູ່ເນາະ ເຮັດ Airdrop ໂຕນີ້ກະໄປລົງທະບຽນ exchange ໂຕນັ້ນໄວ້ພ້ອມເນາະ ເຮົາກະສາມາດເອົາ USDT ໄປຊື້ຫຼຽນໃນຫັ້ນໄດ້ເນາະ ຫຼືວ່າໄປແລກປ່ຽນໃນຫັ້ນໄດ້ເນາະ. ເນື່ອງຈາກໂຕນີ້ເອງກະສ່ວນຫຼາຍ ຖ້າ exchange ທີ່ວ່າຢູ່ເມືອງນອກ ໂຕນີ້ເອງກະຈະໃຊ້ເປັນ USDT ເນາະ ເຂົ້າໄປເພື່ອທີ່ວ່າໄປຊື້ຫຼຽນໃນຫັ້ນເນາະ. ບັນຊີທີ່ວ່ານີ້ຜູກໄວ້ໃນເງິນສົດກະຈະເປັນ Bitkub ເນາະ ໃນການເອົາເງິນເຂົ້າເພື່ອໄປຊື້ຫຼຽນເນາະ ແລ້ວກະເອົາເງິນອອກນີ້ຈະໂອນເຂົ້າໄປໃນ Bitkub ເນາະ. ໃນ exchange ເມືອງນອກຈັ່ງຊີ້ ໂຕນີ້ເອງນະ ຈະໃຊ້ເປັນ USDT ເຂົ້າໄປແທນ ເພື່ອທີ່ວ່າຈະໄປຊື້ຫຼຽນໃນຫັ້ນ ປະມານນັ້ນເນາະ ຫຼັກການງ່າຍໆເນາະ. ໂຕນີ້ເອງກະ ຖ້າຈື່ບໍ່ຜິດ ໜ້າຈະເປັນ exchange ທີ່ວ່າເປີດໂຕໃນຊ່ວງ Token 2049 ຖ້າຈື່ບໍ່ຜິດເນາະ ໜ້າຈະເປັນຂອງສະຫະລັດອາຣັບເອມິເຣດ ຖ້າເປັນ exchange ໂຕນີ້ເນາະ ຖ້ານີ້ຈື່ບໍ່ຜິດເນາະ ເຂົາເຈົ້າເປີດໂຕຢູ່ໃນຊ່ວງ blockchain 2049 ທີ່ວ່າດັງໆໃນຊ່ວງເມື່ອກີ້ນີ້ແຫຼະເນາະ. ແລ້ວກະມາເບິ່ງຄລິບເນາະ ແຕ່ລະມື້ນີ້ເບິ່ງຄລິບຢູ່ເທື່ອໜຶ່ງ ແລ້ວກະຈະເຂົ້າມາແຕະຟາມເທື່ອໜຶ່ງເນາະ ແລ້ວກະເຂົ້າມາໝູນວົງລໍ້ ແລ້ວກະໃນໂໝດຂອງສະລັອດຢູ່ທີ່ສາມເທື່ອ ແຕ່ລະມື້ປະມານນັ້ນ ເຮັດສ່ຳນັ້ນເນາະ ຂອງນີ້ເຮັດ ແລ້ວກະໄປຕິດຕາມເຂົາເຈົ້າຢູ່ຊ່ອງ YouTube Twitter ແລ້ວກະເວລາເຮົາໂພສ ຫຼືວ່າເຮົາແຊ ເຮົາກະຢ່າລືມຕິດຊາບ ຫຼືວ່າແອັດຊື່ເຂົາເຈົ້າຂຶ້ນໄປພ້ອມເນາະ ເພື່ອທີ່ວ່າໃຫ້ເຂົາເຈົ້າຮູ້ ຫຼືວ່າໃຫ້ເຂົາເຈົ້າເຫັນວ່າ ເອີ ເຮົານີ້ເປັນຄົນເຮັດໃຫ້ເຂົາເຈົ້າຢູ່ຂ້າງຫຼັງ ຫຼືວ່າເຮົາເປັນຄົນໂປຣໂມດຫຼຽນໃຫ້ເຂົາເຈົ້າຢູ່ ເພື່ອທີ່ວ່າ ເອີ ຄ້າຍໆວ່າເຮົາໄປສະກິດເຂົາເຈົ້າແຫຼະ ເອີ ຂ້ອຍເຮັດໃຫ້ ຂ້ອຍໂປຣໂມດຫຼຽນໃຫ້ເຈົ້າຢູ່ເດີ ເພື່ອທີ່ວ່າ ເອີ ໃນການເປີເຊັນທີ່ວ່າເຮົາໄດ້ Airdrop ນີ້ມັນກະຈະສູງຂຶ້ນເນາະ. ອັນນີ້ເປັນຫຼັກການຂອງນີ້ເຮັດເນາະ ກະຄ່ອນຂ້າງຈະໄດ້ຊົວເລີຍແຫຼະເນາະ ໃນສ່ວນນີ້. ສ່ຳນີ້ເນາະ ສຳລັບ EP ນີ້ກະມີປະມານນີ້ເນາະ ຝາກໄວ້ເນາະ Select.io ແລ້ວກະ Airdrop ຂອງ Lisk ດຽວນີ້ຈະແປະລິງໄວ້ໃຫ້ພ້ອມເນາະ. ສຳລັບ EP ນີ້ກະສະບາຍດີເນາະ ອາດຈະບໍ່ໄດ້ລົງດຸ ເນື່ອງຈາກ